ມາອີກແລ້ວ ມາອີກແລ້ວທຸກຄົນ ມາອີກແລ້ວ ລະວັງເດີ ອຶບ ໂອ້ ຄັກ ຄັກ ຄັກ. ເອົາລະທຸກຄົນ ອັນນີ້ກຳລັງເດີນທາງໄປບ້ານໂດຍ ນີ້ບັນຍາກາດໝູ່ບ້ານເຂົາເຈົ້າ ອັນນີ້ກະມາທ່ຽວຊົນນະບົດລາວທຸກຄົນ ລາວໃຕ້. ມືດຄຶ້ມເລີຍທຸກຄົນ ນີ້ກະປະມານ 3 ໂມງທຸກຄົນເອີຍ. ໂອ້ ຄັກ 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 ເຢັນໜາວທຸກຄົນເອີຍ ບັນຍາກາດນີ້ຄັກຫຼາຍ. ມີທະເລໝອກ. ເອົາ ທຸກຄົນສົ່ງກຳລັງໃຈໃຫ້ ເພື່ອໃຫ້ເຮົາທຸກຄົນໄດ້ມີກຳລັງໃຈທຸກຄົນ. ໄປທ່ຽວຊົນນະບົດລາວທຸກຄົນເອີຍ ລາວໃຕ້ ບັນຍາກາດນີ້ໂຄດຄັກເລີຍທຸກຄົນ. ໂອ້ ຄັກ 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 ຄັກ. ມາຮອດນີ້ບໍ່ເຫັນຕາເວັນເລີຍທຸກຄົນເອີຍ ມືດກຶບ ມືດຄຶ້ມເລີຍທຸກຄົນ. ບັນຍາກາດນີ້ແຕກຕ່າງຈາກໝູ່ບ້ານເຮົາທຸກຄົນເອີຍ. ເຢັນສະບາຍ. ນີ້ແຫຼະໝູ່ບ້ານເຂົາເຈົ້າ ຢູ່ຕາມແຄມພູເຂົາທຸກຄົນ. ຊົນນະບົດລາວໃຕ້. ໂອ້ຍ ຊຽນ. ເອົາລະທຸກຄົນ ດຽວນີ້ກະຮອດເສັ້ນທາງທີ່ເຮົາຈະເດີນ. ອັນນີ້ກຳລັງຂີ່ແພທຸກຄົນເອີຍ ເບິ່ງຊາວບ້ານເຂົາເຈົ້ານີ້ ເພື່ອຈະຂ້າມຝັ່ງນັ້ນທຸກຄົນເອີຍ. ນີ້ແຫຼະ ນີ້ ໄດ້ຂ້າມນ້ຳເຊທຸກຄົນ ເຂົ້າໄປໝູ່ບ້ານ ຮຽກວ່າບ້ານລັບແລກະແມ່ນທຸກຄົນເອີຍ. ນີ້ແຫຼະ ການເດີນທາງຂອງເຮົາກໍປະມານນີ້ທຸກຄົນ. ໃຫ້ FC ຕິດຕາມເບິ່ງນຳກັນວ່າບັນຍາກາດໝູ່ບ້ານເຂົາເຈົ້າເປັນແບບໃດທຸກຄົນເອີຍ. ນີ້ແຫຼະ ອັນນີ້ກຳລັງຊິຂີ່ແພທຸກຄົນ. ນີ້ແຫຼະວິຖີຊີວິດຂອງຊາວບ້ານເຂົາເຈົ້າທຸກຄົນ ໄດ້ຂີ່ແພໄປມານີ້. ອັນນີ້ກໍສາມສີ່ຖ້ຽວແລ້ວທຸກຄົນເອີຍ. ຖ້ຽວດຽວນີ້ບໍ່ໝົດທຸກຄົນ ເພາະວ່າມື້ນີ້ຫຼາຍຄົນ ມື້ນີ້ຊາວບ້ານເຂົາເຈົ້າມີງານ. ເອົາລະທຸກຄົນ ອັນນີ້ກຳລັງຮອດໝູ່ບ້ານເຂົາເຈົ້າ. ຕິດຕາມເບິ່ງນຳກັນເລີຍທຸກຄົນເອີຍ. ນີ້ແຫຼະວິຖີຊີວິດຂອງໝູ່ບ້ານນີ້ທຸກຄົນ. ໂອ້ ເຮືອນຊານບ້ານຊ່ອງເຂົາເຈົ້ານີ້ມີແຕ່ໃຊ້ຊີວິດດັ້ງເດີມທຸກຄົນ. ຊາວບ້ານເຂົາເຈົ້າອອກໄຮ່ໝົດແລ້ວທຸກຄົນເອີຍ. ອັນນີ້ກະເປັນໝູ່ບ້ານໜຶ່ງທຸກຄົນ ເຂດຊົນນະບົດ. ດຽວນີ້ບ່າວງຸ້ຍກະຍັງຢູ່ເມືອງສະໝວຍ ແຂວງສາລະວັນທຸກຄົນເອີຍ ຍັງບໍ່ທັນໄດ້ກັບບ້ານ. ຊາວບ້ານເຂົາເຈົ້າອອກໄຮ່ໝົດແລ້ວທຸກຄົນ ໄປບໍ່ທັນເວລາ. ໝູ່ບ້ານນີ້ກໍບໍ່ໄດ້ຫຼາຍທຸກຄົນເອີຍ ປະມານ 10 ຄອບຄົວ ແມ່ນແຫຼະ ປະມານ 10 ຄອບຄົວນີ້ແຫຼະທຸກຄົນ. ນີ້ແຫຼະ ຢູ່ອາໄສຕາມຫຸບພູເຂົານີ້ແຫຼະທຸກຄົນເອີຍ ເຂດພູດອຍ. ຊາວບ້ານເຂົາເຈົ້າມາແຕ່ໃສ ກຳລັງເດີນທາງ. ໂອ້ ບັນຍາກາດນີ້ຄັກຫຼາຍທຸກຄົນເອີຍ ບົດ ແລ້ວກະເຢັນໜາວທຸກຄົນ. ບັນຍາກາດເມືອງສະໝວຍນີ້ແຕກຕ່າງກັບເມືອງພີນເຮົາທຸກຄົນເອີຍ. ເຮືອນຊານບ້ານຊ່ອງເຂົາເຈົ້າມີແຕ່ດັ້ງເດີມທຸກຄົນ. ນີ້ແຫຼະຊີວິດເປັນຢູ່ຂອງຊາວບ້ານເຂົາເຈົ້າ. ຢູ່ຕະຫຼາດເຕັມໄປດ້ວຍຟືນທຸກຄົນເອີຍ. ເອົາລະທຸກຄົນ ອັນນີ້ແມ່ນວິຖີຊີວິດຊົນເຜົ່າຊົນນະບົດ ເຂດພູດອຍທຸກຄົນເອີຍ. ນີ້ແຫຼະວິຖີຊີວິດຂອງເຂົາເຈົ້າເດ້. ຂົນມັນແຕ່ພຸ້ນທຸກຄົນເອີຍ. ໂອ້ ຄັກໆໆ ທຸກຄົນເອີຍ. ນີ້ແຫຼະທຸກຄົນເອີຍ ວິຖີຊີວິດຂອງເຂົາເຈົ້າ ໂອ້ ສຸດຍອດ. ໂອ້ ຄັກໆໆໆ ມາອີກແລ້ວທຸກຄົນເອີຍ. ລະວັງເດີ ລະວັງເດີ ມາຮອດແລ້ວ. ອຶບ ໂອ້ ໂອ້ຍ ຄັກໆໆ. ເອົາ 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 ມາອີກແລ້ວ ມາອີກແລ້ວທຸກຄົນ ມາອີກແລ້ວ. ລະວັງເດີ ອຶບ ໂອ້ ຄັກໆໆ ມາຕະຫຼອດເລີຍທຸກຄົນ ມາເປັນຂະບວນພຸ້ນນະ. ປ່ອຍມາແຕ່ເທິງ ແລ້ວກະຄັ້ງນີ້ຮັບທຸກຄົນເອີຍ. ໂອ້ ຄັກທຸກຄົນເອີຍ ແບບນີ້ເຂົາເຈົ້າເພິ່ນເຮັດພຸ້ນ ມາຕະຫຼອດເລີຍທຸກຄົນ. ມາອີກແລ້ວ ມາອີກແລ້ວທຸກຄົນ. ໂອ້ ຄ້າງ ຄ້າງ. ເຂົາເຈົ້າເພິ່ນເຮັດແບບນີ້ທຸກຄົນເລີຍ. ໂອ້ຍ ຫາກະເຫັນທຸກຄົນ ຄັກໆໆ. ລີເດຍເຂົາເຈົ້າກະບໍ່ແມ່ນທຳມະດາເດີ ລີເດຍນີ້ ສຸດຍອດເລີຍທຸກຄົນເລີຍ. ມາອີກແລ້ວທຸກຄົນ ມາອີກແລ້ວ. ມາອີກແລ້ວ. ອຶບ ປຸ້ມ ໂອ້ ຄັກໆໆ ທຸກຄົນເອີຍ. ແຊ່ຮ້ອຍປຸດອີດຕຸດົງກະ ແຊ່ປືດເລີຍ. ໂອ້ ນີ້ທຸກຄົນ ລົດໃຫຍ່ອີກມາຮັບເອົາຢູ່ນີ້ທຸກຄົນເອີຍ. ນີ້ແຫຼະວິຖີຊີວິດຂອງເຂົາເຈົ້າທຸກຄົນ ເຂດຊົນນະບົດ. ຄັກໆໆ. ເອົາທຸກຄົນ ອັນນີ້ຄືເຫຼັກເກາະທຸກຄົນເອີຍ ເຫຼັກເກາະໝົດ ແລ້ວກະສົ່ງຄືນໃຫ້ຝັ່ງນັ້ນທຸກຄົນ. ນີ້ມີເຊືອກດຶງໄປພຸ້ນທຸກຄົນເອີຍ. ເຫຼັກເກາະກະສອບນີ້ໝົດແລ້ວ. ດຶງ ດຶງ ດຶງ. ໂອ້ ຄັກທຸກຄົນເອີຍ ຫາກະເຫັນຄັ້ງແລກ ເຫັນບັນຍາກາດແບບນີ້ທຸກຄົນ. ໝູ່ກັນມາໝໍໄງເປລຍ ກັນເງິນ. ອໍ ໂລລະພັນທຸກຄົນເອີຍ ມັນດິບເນາະ. ມົງເລິງເລີ ເປັນມັນຫົວທຸກຄົນເອີຍ ໂລລະ 1000 ກີບ. ໄງຕັດເລະ ເລະເລີ. ອໍ ໃຄແນ່ ເຂົາເຈົ້າເພິ່ນບໍ່ໄດ້ຕັດທຸກຄົນ ໂລລະພັນນີ້ໄລ່ເຕັມເລີຍ. ຖ້າວ່າຢູ່ບ້ານບ່າວງຸຍກະໄດ້ຕັດອີກທຸກຄົນເອີຍ. ເອົາລະທຸກຄົນ ຄລິບນີ້ກະໄດ້ສ່ຳນີ້ທຸກຄົນເອີຍ ໃຫ້ FC ໄດ້ເບິ່ງໄດ້ຊົມວ່າບັນຍາກາດຂອງຊາວບ້ານເຂົາເຈົ້າ ຂົນມັນທຸກຄົນ ຂົນມັນມາແຕ່ພູທຸກຄົນເອີຍ ຫາກະເຫັນຄັ້ງແລກເດີທຸກຄົນເດີ. ເອົາ ຂໍຂອບໃຈ FC ທຸກຄົນໄດ້ເບິ່ງໄດ້ຊົມຄລິບຂອງບ່າວງຸຍວິໄລ ຂໍຂອບໃຈເດີ.